ເອົາ ສະບາຍດີເນາະ, ມື້ນີ້ກະຈະມາ ກັບມາໂຮງຮຽນເນາະ, ມື້ນີ້ຖືກມື້ພັກ ມາເບິ່ງອາຄານໂຮງຮຽນ ອາຄານສາມຊັ້ນທີ່ໄດ້ກຳລັງສ້າງ, ຄິດວ່າປີ 2021 ຫາປີ 2022 ຈະໃຫ້ແລ້ວເນາະ, ເປັນອາຄານສາມຊັ້ນ ຈະເຮັດອາຄານໃຫ້ແລ້ວພາຍໃນປີ 2022 ວ່າຊະ. ຕອນນີ້ອາຄານສາມຊັ້ນຫຼັງໜຶ່ງຫັ້ນແລ້ວແລ້ວ, ໂຄງການຈະມີສາມຊັ້ນສາມຫຼັງເນາະ. ແລ້ວກະທາງໂຮງຮຽນ ມ.ປາຍທ່າເດື່ອເຮົາໄດ້ເຮັດລະບົບໃສ່ກ້ອງວົງຈອນປິດໂຮງຮຽນໃໝ່ເນາະ ຈຳນວນສີ່ຈຸດເນາະ, ຄືຈຸດທີໜຶ່ງນີ້ ໜ້າ ຫຼັງຫ້ອງອາຄານຊັ້ນ ມ.5 ມ.6 ເນາະ, ເຊິ່ງວ່າປິ່ນໜ້າໃສ່ກັບຮ້ານຂາຍເຄື່ອງບໍລິເວນນີ້ເນາະ, ເປັນຮ້ານຂາຍເຄື່ອງ ແລ້ວກະອັນນັ້ນກະຮ້ານຂາຍເຄື່ອງ ແລ້ວກະບໍລິເວນນັ້ນເຮົາຈະສ້າງຫ້ອງນ້ຳໃໝ່ເນາະ, ຈະສ້າງຫ້ອງນ້ຳໃໝ່. ຊັ້ນອັນນີ້ຄືຈຸດທີໜຶ່ງທີ່ມີກ້ອງວົງຈອນປິດປິ່ນໜ້າໃສ່ກັບຮ້ານຂາຍເຄື່ອງນະ, ແລ້ວກະຈະພາໄປເບິ່ງຈຸດທີສອງ. ອັນນີ້ແມ່ນອາຄານຊັ້ນ ມ.5 ແລ້ວກະ ມ.6 ເນາະ. ສ່ວນອາຄານເບື້ອງນັ້ນແມ່ນອາຄານ ມ.6 ແລ້ວກະ ມ.7 ເນາະ. ກະຖືວ່າໂຮງຮຽນເຮົາມີເດີ່ນໂຮງຮຽນທີ່ກວ້າງເນາະ, ສຳລັບສົກຮຽນ 18-19 ແມ່ນໄດ້ປິດເທີມໄປແລ້ວ. ພາແນະນຳໄປເບິ່ງກ້ອງວົງຈອນປິດໃນຈຸດທີສອງ. ເຮົາຈະໄດ້ໃສ່ຢູ່ສີ່ຈຸດນຳກັນເນາະ, ເປີດເທີມ 2019-2020 ນີ້ ເຮົາຈະໄດ້ນຳໃຊ້ກ້ອງວົງຈອນປິດເພື່ອຊ່ວຍໃນການຕິດຕາມ. ເນາະ ເປັນຈຸດທີສອງໃນການໃສ່ກ້ອງວົງຈອນປິດ. ເຮົາຈະມາພາເບິ່ງກ້ອງວົງຈອນປິດໃນຈຸດທີສາມ ຄືຈຸດຢູ່ໃນຄອກລົດເນາະ, ຄອກລົດຄືຈຸດນີ້ນະ, ອັນນີ້ຄືຈຸດທີ່ເປັນຈຸດຂອງຄອກລົດເນາະ, ກ້ອງເຮົາຈະໄດ້ເອົາໄວ້ຢູ່ຈຸດນີ້. ແລະ ຈຸດທີສີ່ເນາະ, ຈຸດທີສີ່ຄືຈຸດໜ້າທາງເຂົ້າໂຮງຮຽນເນາະ, ຄືເປັນກ້ອງໂຕທີສີ່ ເຮົາວາງໄວ້ສີ່ຈຸດ ຄືຈຸດຕົວໜ້າທາງເຂົ້າໂຮງຮຽນ, ໂຮງຮຽນເຮົາຈະເປື້ອນເລີຍ. ບໍລິເວນນີ້ ອັນນີ້ແມ່ນທາງເຂົ້າໜ້າໂຮງຮຽນ ມ.ປາຍທ່າເດື່ອເຮົາ. ແລ້ວກະຄອກ ອັນນີ້ກະຄອກລົດເນາະ, ອັນນັ້ນກະຫໍພັກຄູເຮົາ. ໂຮງຮຽນເຮົາງຽບເນາະ ເພາະວ່າປິດເທີມແລ້ວ. ເຮົາມີກ້ອງນຳກັນຢູ່ສີ່ຈຸດ.